ສະບາຍດີ ສະບາຍດີ Hello everyone, welcome back. ສະບາຍດີພີ່ນ້ອງ ທຸກຄົນສະບາຍດີບໍ່? ມາເດີ ມາກິນອັນນັ້ນ ຕຳແຄຣນເບີຣີພີ່ນ້ອງ ຕຳແຄຣນເບີຣີ ແຄຣນເບີຣີ ເຜັດໆ ນົວໆ ໃສ່ປາແດກ ໃສ່ປາແດກ ໃສ່ປາແດກ. ສົ້ມ ແຊບໆ. ກິນແລ້ວມີແຮງພີ່ນ້ອງເອີຍ ສ່ວງວັບ ສ່ວງວັບ. ສົ້ມໄດ້ໃຈ ສົ້ມຄືໝາກຂາມນ້ອຍລະພີ່ນ້ອງເອີຍ. ໃຜຢູ່ຕ່າງປະເທດເນາະ ບໍ່ມີໝາກຂາມກິນກະເອົາໝາກແຄຣນເບີຣີມາຕຳກິນກະໄດ້ພີ່ນ້ອງ ແຊບຄືກັນ. ມັກຫຼາຍ ກິນຄູ່ມື້ກະໄດ້ ກິນກັບເຂົ້າກະໄດ້. ກິນສົ້ມນຳກັນພີ່ນ້ອງ ກິນສົ້ມນຳກັນ. My cranberry sauce, you guys. Actually, it's not a sauce. It's for Laos people call ຕຳ. It's more like a salad kind, spicy, salty. ທັງເຜັດທັງແຊບ ແຊບໄປເຖິງສ່ວງ. ມື້ອື່ນເຂົ້າຫ້ອງນ້ຳຄັກ. ມັນລ້າງທ້ອງແລ້ວພີ່ນ້ອງເອີຍ ມັນລ້າງທ້ອງແລ້ວກະມັນດີເນາະ ມັນດີເດ້ ໝາກແຄຣນເບີຣີ. ຜູ້ໃດເປັນເບົາຫວານກະໝາກແຄຣນເບີຣີ ກິນແຄຣນເບີຣີເດີພີ່ນ້ອງ. ຕຳ ຕຳບໍ່ໃຫ້ມັນແຫຼກ ແຫຼກຫຼາຍກະໄດ້ ບໍ່ແຫຼກກະໄດ້ ຕຳແຫຼກເຄິ່ງໜຶ່ງ ເປັນໜ່ວຍເຄິ່ງໜຶ່ງ ຈັ່ງພໍດີແຊບ. ກິນກັບແຈ່ວຝົງ ແຈ່ວຝົງເນາະ ກິນກັບແຈ່ວຝົງກະແຊບ. ເບິດ. ເຜັດ. ກິນ. ກິນສົ້ມແລ້ວເຮົາກໍມາກິນຂອງຫວານຕໍ່ເນາະພີ່ນ້ອງ. ອັນນີ້ໝາກບລູເບີຣີ ບລູເບີຣີນັ້ນ ໝາກບລູເບີຣີ. ໜ່ວຍໃຫຍ່ແຊບກ່ອນໝູ່. ຈະຄືກັບໝາກເບັນເນາະ ໝາກເບັນບ້ານເຮົານະ ແຕ່ໝາກເບັນສີແດງ. ແຊບ ໃສ່ຄຣີມກ່ອນນະ ໃສ່ຄຣີມກ່ອນນະ ໃສ່ຄຣີມກ່ອນນະ. ມາເດີ ກິນນຳກັນ ກິນນຳກັນ ກິນນຳກັນ. ໂອ້ ແຊບ. ຜູ້ໃດກິນເຂົ້າບໍ່ແຊບ ແວະມາທາງພີ້ເດີ ແວະມາທາງພີ້ເດີ ມາກິນນຳກັນເດີ. ຜູ້ໃດເປັນເບົາຫວານບໍ່ຕ້ອງໄປກິນໄອສະຄຣີມ ກິນອັນນີ້ແທນກໍໄດ້ ເພາະວ່າວິບຄຣີມມັນບໍ່ຫວານປານໃດເນາະ. ຕັກຍາກ. ເບິດລະ ເຮົາກໍມາກິນໝາກຣາສເບີຣີ ມີແຕ່ເບີຣີ ເບີຣີ ພີ່ນ້ອງ ມື້ນີ້ເຮົາມາກິນໝາກຣາສເບີຣີຕໍ່ ຊ່ວງຣາສເບີຣີ. ສົ້ມໆ ຫວານໆ ເປັນ ໝາກນີ້ ໜ່ວຍເຮີມມັນ ໜ່ວຍເຮີມມັນຕຳກໍແຊບເດ້ ສົ້ມໆ. ໜ່ວຍເຮີມມັນຕຳກໍແຊບ. ກິນບໍ່? ກິນນຳກັນເນາະ ແຊບໆ. ນແຕ່ມັນຊື່ໆ ກິນແຕ່ມັນຊື່ໆ ບໍ່ໃສ່ຄຣີມກໍແຊບຄືກັນ. ມີໝູ່ຜູ້ໜຶ່ງ ອັນເຮືອນລາວມີກົກໝາກນີ້ເນາະ ມີປ່າໝາກນີ້ ໄປປິດກິນຢູ່ເຮືອນລາວແຊບໆ ໝາກສົດໆນະ ປິດໃໝ່ໆ ແຊບໆ. ແຊບຫຼາຍພີ່ນ້ອງ ມາກິນໝາກຣາສເບີຣີນຳກັນ ແຊບຫຼາຍ. All gone ເບິດແລ້ວ ເບິດແລ້ວ ກິນກ້ຽງ ກິນລຽບ ກິນລຽບ. ຂອບໃຈເດີພີ່ນ້ອງທີ່ເຂົ້າມາແວ່ຫຼິ້ນນຳເນາະ ກິນເຂົ້ານຳກັນ. ມື້ນີ້ບໍ່ໄດ້ກິນເຂົ້າ ມື້ນີ້ກິນໝາກໄມ້ເນາະ ໝາກຜົນລະໄມ້ ໝາກຣາສເບີຣີ ບລູເບີຣີ ແຄຣນເບີຣີ ມີແຕ່ເບີຣີ ເບີຣີເບິດ. ໂອເຄ ບາຍບາຍ ພົບກັນຄລິບໜ້າ.